ເອື້ອຍດວງໃຈ ປັດຈຸບັນອາຍຸຈັກປີແລ້ວເອື້ອຍ? 44 ແຫຼະ. 44 ເນາະ ເປັນຜູ້ສາວລຸ້ນໃຫຍ່ພີ່ນ້ອງເອີຍ. ຊິເຖົ້າແຫຼະ. ແມ່ຮ້າງໃຫຍ່ເນາະເອື້ອຍເນາະ ແມ່ຮ້າງໃຫຍ່ເນາະ. ໂດຍ. ກໍຊິວ່າແມ່ໝ້າຍບໍ່ແມ່ນເດ້ພີ່ນ້ອງເອີຍ ເພາະວ່າຜົວເພິ່ນຍັງຢູ່ ແຕ່ວ່າເລີກລາກັນໄປ. ຄູ່ມື້ຄູ່ເວັນນີ້ໄປຫາເງິນຫາຄຳຈັ່ງໃດ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ເບິດສູ່ໝ່ອງສູ່ແຈເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍມື້ນີ້ກໍຊິພາພີ່ພານ້ອງເຮົາເນາະ ເຂົ້າມາຖ່າຍອີກຄອບຄົວໜຶ່ງພີ່ນ້ອງເອີຍເນາະ ຊຶ່ງເພິ່ນກະເປັນຄອບຄົວທີ່ວ່າທຸກຍາກກະແມ່ນເນາະ. ເອື້ອຍຄົນນີ້ເພິ່ນກະທຸກຍາກກະແມ່ນ ເຮືອນກະຫຼັງນ້ອຍໆ ພີ່ນ້ອງເອີຍ. ອັນນີ້ກະດີເນາະ ບໍ່ໄດ້ບູລີ ຈັກເຮືອນຫຼືຖຽງນາລາວນີ້ກະບໍ່ຮູ້ຄືກັນເນາະ ຫຼືວ່າລາວຊິມີເຮືອນຫຼັງໃຫຍ່ກວ່ານີ້ກະບໍ່ຮູ້ ອັນນີ້ກະດີ. ດຽວຈັ່ງໄປພົບໄປພໍ້ ແລ້ວກະໄປທຳຄວາມຮູ້ຈັກກັບເພິ່ນເນາະພີ່ນ້ອງເນາະ ໄປສອບຖາມເພິ່ນພ້ອມໆກັນ ວ່າເພິ່ນເປັນຜູ້ສາວໂສດບໍ່ ຫຼືວ່າສາວແມ່ຮ້າງນາງໝ້າຍ ຫຼືວ່າສາວຈັ່ງໃດເນາະ ແລະມື້ນີ້ເພິ່ນຢາກເປີດຈົງເປີດໃຈຢູ່ບໍ່ ຫຼືວ່າພ້ອມຊິມີຄອບຄົວໃໝ່ບໍ່ ຫຼືວ່າຈັ່ງໃດກະ ຈັ່ງໄປສອບຖາມເພິ່ນພ້ອມໆກັນພີ່ນ້ອງເອີຍເນາະ. ເພິ່ນໄປທຳການທຳງານພິສັງ ໄດ້ເຮັດໄຮ່ເຮັດນາຢູ່ບໍ່ ມີໄຮ່ມີນາບໍ່ ອັນນີ້ກະເນາະ. ໄປ ບໍ່ຫຼາຍຢ່າຫ່າງ ຝາກກົດໄລກົດແຊກົດຕິດຕາມ ຜູ້ໃດທີ່ເຂົ້າມາເບິ່ງມາຊົມກໍດີເນາະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສ່ວນວ່າຂໍ້ມູນການຕິດຕໍ່ກໍຂຶ້ນຢູ່ໃນໜ້າຈໍເນາະ ທັກມາ ແອັດມາເດີ ທາງແອັດມິນກໍຍິນດີທີ່ຈະເປັນທັງສະພານຮັກ ສະພານບຸນ ສະພານໃຈໃຫ້ພີ່ນ້ອງເອີຍເນາະ ໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆແຫຼະ ຖ້າວ່າທັກມາເອົານຳເຮົາຫັ້ນເນາະ. ບໍ່ຫຼາຍຢ່າຫ່າງ ພີ່ນ້ອງເອີຍເນາະ ນີ້ແຫຼະຄືບ່ອນຢູ່ບ່ອນເຊົາຂອງເພິ່ນເນາະ. ເຮົາກໍຂໍອະນຸຍາດທາງເພິ່ນແລ້ວ ຂໍຖ່າຍເບິ່ງເຮືອນເຈົ້າແດ່ເດີວ່າ ເປັນແນວໃດເຈົ້າຄືຢູ່ໄດ້ຈັ່ງຊີ້ຫັ້ນນະ ບໍ່ມີຜູ້ເຮັດຜູ້ສ້າງໃຫ້ບໍ່? ອັນນີ້ເປັນຊານເພິ່ນບໍ່ເນາະ ຈົນໄມ້ກຸດໄມ້ກິດໄມ້ດອກເບິດເລີຍ. ຫວດເຂົ້າກະຂາດກຶ່ງປຶງຢູ່ ບໍ່ໄດ້ບູລີເດີນີ້ເອື້ອຍເດີ ຄືຖ່າຍໃຫ້ເບິ່ງແລ້ວໃຫ້ FC ເພິ່ນເບິ່ງເພິ່ນຊົມນຳເນາະ. ຖືວ່າມີຜູ້ຫຼັກຜູ້ໃຫຍ່ເດ້ຊະ ໜຸ່ມໃຫຍ່ໃຈປອດ ໃຈສະປອດໃຈເຖິງເດ້ເນາະ ຢາກອຸປະກາລະເດ້ຊະ ຢາກຊ່ອຍເຫຼືອ. ທາງຂ້າງອັນນີ້ກໍດີ ເຮືອນກໍສອງແບບສອງສະໄຕພີ່ນ້ອງເອີຍ ສະໄຕຝາໄມ້ເຫ້ຍກັບສັງກະສີເນາະ. ເດ້ເພິ່ນນັ່ງ ເອົາ ສະບາຍດີເອື້ອຍ. ສະບາຍດີ. ອັນນີ້ເຮືອນເຈົ້າບໍ່? ແມ່ນ. ເຮືອນເນາະ. ຢູ່ມາແນວນີ້ນະຫຼາຍປີແລ້ວບໍ່ເອື້ອຍ? ຫຼາຍປີແລ້ວ. ຂໍອະນຸຍາດຂຶ້ນເທິງແດ່ເດີເນາະ ຊິຂຶ້ນໄປນັ່ງຢູ່ເທິງພຸ້ນໃດ ຢູ່ລຸ່ມນີ້ມັນຊິບໍ່ຄັກໄດ໋ນີ້. ຫຼາຍປີແລ້ວເພິ່ນວ່າພີ່ນ້ອງເອີຍ. ຢູ່ກັນຈັກຄົນອັນນີ້? ສາມ. ສາມຄົນ. ໂຕ ຢູ່ກັນສາມຄົນ ຢູ່ກັນສາມຄົນພຸ້ນນະ. ເຈົ້າຫຍັບເຂົ້າໄປກໍໄດ້ ເຮົາຊິນັ່ງຢູ່ນີ້. ຢູ່ກັນສາມຄົນ ສາມຄົນພໍ່ແມ່ລູກບໍ່? ສາມຄົນ ລູກສອງຄົນ ລູກຊາຍ. ຢູ່ກັບລູກ. ແມ່ນ. ອໍ ນຶກວ່າຢູ່ກັບພໍ່ຂອງລູກນຳ ບໍ່ແມ່ນເນາະ? ບໍ່. ພໍ່ຂອງລູກນີ້ໄປທາງໃດເອື້ອຍ? ປະກັນແຫຼະ. ປະດົນບໍ່? ຢູ່ໄດ້ 10 ປາຍປີແລ້ວ. ກໍຄືຕອນນີ້ນະ ເຈົ້າຢູ່ແຕ່ກັບລູກເນາະ? ແມ່ນ. ລູກກໍຍັງຢູ່ນຳກັນບໍ່? ບໍ່ໄດ້ໄປທຳການທຳງານຝັ່ງໄທຈັ່ງ? ບໍ່. ຫຼືວ່າຫານຳບ້ານເຮົານີ້ບໍ່? ຫານຳບ້ານເຮົານີ້ແຫຼະ. ຈັກປີແລ້ວລູກເຈົ້ານະ? ຜູ້ໃຫຍ່ 19 ປີ. ໂອ້. ຜູ້ນ້ອຍນັ້ນ 17. 17 ມັນເປັນບ່າວເບິດເນາະ? ເປັນບ່າວເບິດແຫຼະ. ເປັນບ່າວເບິດ ແຕ່ວ່າໄດ້ລູກໃພ້ເນາະ? ໄດ້ແລ້ວ ໄດ້ຜູ້ໜຶ່ງ. ອໍ ຜູ້ 19 ເລີຍເອົາແລ້ວ. ເອົາແລ້ວ. ແມ່ນ. ເອົາແລ້ວກໍເອົາມາຢູ່ນຳກັນຢູ່ນີ້ບໍ່? ບໍ່. ເຂົາກໍໄປຢູ່ນຳເມຍເຂົາບໍ່ ຫຼືວ່າແນວໃດ? ໄປຢູ່ນຳເມຍ ແລ້ວກໍມາຢູ່ນຳແມ່ ກໍໄປເຮັດນາຊື່ໆ ດຽວນີ້ນະ. ໄປເຮັດນານຳເມຍນະ. ອໍ ແຕ່ຜູ້ໃຫຍ່ນີ້ຄືມີຄອບຄົວແລ້ວ. ແມ່ນ. ເຫຼືອແຕ່ຜູ້ນ້ອຍເນາະ? ເຫຼືອແຕ່ຜູ້ນ້ອຍ. ໂທດເດີ ເຈົ້າຊື່ວ່າຈັ່ງໃດເອື້ອຍ? ດວງໃຈ. ດວງໃຈ. ໂດຍ. ເອື້ອຍດວງໃຈ ເປັນໂສດມາ 10 ກວ່າປີແລ້ວ. 15 ແລ້ວນະມາ. 15 ປີ. ແມ່ນ. ຄືໂສດດົນແທ້? ຈັກແລ້ວ. ມັນເປັນແນວໃດຈັ່ງວ່າບໍ່ມີຜູ້ມາຈີບມາຄຸຍມາລົມເລີຍບໍ່? ມັນກໍບໍ່ມີແຫຼະ ກໍແບບນີ້ແຫຼະ ເຮົາທຸກເຮົາຍາກ ບໍ່ມີໃຜຊິຢາກມາເນາະ. ຄືແຮ່ງດີແລ້ວ ຄົນນຳບ້ານນີ້ ຄັນເຂົາຮູ້ເນາະ ເຂົາແຮ່ງບໍ່ເຊາະບໍ່ສົນບໍ່ວົນ. ແມ່ນ. ຫຼືຢ່າງເຂົາວົນ ເຂົາກະແບບແຊວຫຍອກເລ່ນໆໄປຫັ້ນແຫຼະເນາະ. ເຈົ້າກະມີໄຮ່ມີນາຢູ່ບໍ່? ເຮັດໄຮ່ເຮັດນາຢູ່ບໍ່? ມີໄຮ່ມີນາກະຂອງແມ່ຫັ້ນແຫຼະ. ເພິ່ນ ມັນກະບໍ່ຫຼາຍ. ໂດຍເພິ່ນບໍ່ທັນໄດ້ແບ່ງໄດ້ປັນໃຫ້ບໍ່? ບໍ່. ລູກເພິ່ນຫຼາຍບໍ່? ລູກກະບໍ່ຫຼາຍປານໃດ. ໃສເຮືອນແມ່ເຈົ້ານະ? ຫັ້ນເດ້. ຫຼັງນີ້ບໍ່? ຫຼັງນີ້ແຫຼະ. ເຮັດນຳກັນເບິດ. ໂດຍ ເພິ່ນມີລູກສາວຈັກຄົນແມ່ຂອງເຈົ້າ? ສີ່ຄົນລະຫວາ. ເຈົ້ານະມີພີ່ນ້ອງສີ່ຄົນ ສະເພາະຜູ້ຍິງເນາະ? ໜຶ່ງ ສອງ ສາມ ສີ່ແຫຼະ ແມ່ນແຫຼະ ສີ່ຄົນ. ຜູ້ຍິງເບິດເລີຍບໍ່? ຜູ້ຍິງ ຜູ້ຊາຍຜູ້ໜຶ່ງ. ຍິງສາມ ຊາຍໜຶ່ງ. ນ້ອງຊາຍຫຼ້າ. ອໍ ແຕ່ວ່າມີຄອບຄົວໄປແລ້ວເນາະ? ແມ່ນ. ເຮືອນຊານລານແປ້ນຂອງເຈົ້ານີ້ ກັບລູກກັບຜົວນີ້ມີແຕ່ສ່ຳນີ້ບໍ່? ມີແຕ່ສ່ຳນີ້ແຫຼະ. ໃຫຍ່ກວ່ານີ້ກໍບໍ່ມີ? ບໍ່ມີ. ທີ່ກຳລັງສ້າງຢູ່ນີ້ມີຢູ່ບໍ່? ບໍ່ມີ. ບໍ່ມີ. ໂຕນີ້ເດ້ຂອງໃຜຊັ້ນເອີຍ? ຂອງນ້ອງສາວ. ມີແຕ່ນ້ອງສາວ. ກໍສະແດງວ່າທີ່ຢູ່ໃນນີ້ນະ ຄືພີ່ນ້ອງເບິດເນາະ? ແມ່ນ. ດິນມູນມັງພໍ່ແມ່ກໍມີແຖວໃນນີ້. ຕົວນີ້. ຖ້າເພິ່ນແບ່ງເພິ່ນປັນໃຫ້ກໍຊິພໍລົມແຕ່ເຮືອນ. ພໍລົມແຕ່ເຮືອນເດ້. ຂ້ອຍກໍທຸກຢູ່ນີ້. ແຕ່ເພິ່ນແບ່ງໃຫ້ແລ້ວບໍ່ນີ້? ເພິ່ນນະບໍ່ໄດ້ແບ່ງແຫຼະ. ມີແຕ່ວ່າໃຜຢາກ ໃຜມີເງິນມີຮອນກໍເຮັດເອົາ. ເຮັດເອົາ. ປຸກ ເພິ່ນກໍໃຫ້ປຸກເຮືອນ. ໃຫ້ປຸກເນາະ. ຢູ່ນຳກັນນະ. ໂດຍ ແຕ່ວ່າພໍ່ແມ່ກໍຍັງຢູ່ເບິດບໍ່ເອື້ອຍ? ແມ່ເສຍແລ້ວ. ເອີ ແມ່ ເຫຼືອແຕ່ພໍ່. ພໍ່ບໍ່ໄດ້ໄປມີຄອບຄົວໃໝ່ບໍ່? ບໍ່. ເອື້ອຍດວງໃຈ ປັດຈຸບັນອາຍຸຈັກປີແລ້ວເອື້ອຍ? 44 ແຫຼະ. 44 ເນາະ ເປັນຜູ້ສາວລຸ້ນໃຫຍ່ພີ່ນ້ອງເອີຍ. ຊິເຖົ້າແຫຼະ. ແມ່ຮ້າງໃຫຍ່ເນາະເອື້ອຍເນາະ ແມ່ຮ້າງໃຫຍ່ເນາະ. ໂດຍ. ກໍຊິວ່າແມ່ໝ້າຍບໍ່ແມ່ນເດ້ພີ່ນ້ອງເອີຍ ເພາະວ່າຜົວເພິ່ນຍັງຢູ່ ແຕ່ວ່າເລີກລາກັນໄປ. ຄູ່ມື້ຄູ່ເວັນນີ້ໄປຫາເງິນຫາຄຳຈັ່ງໃດຊະເອື້ອຍ? ໄປເຮັດຢູ່ໂຮງງານນີ້ແຫຼະ ບ້ານນາຊາຍໃຫຍ່. ໄດ້ມື້ເທົ່າໃດ ວັນເທົ່າໃດອັນນັ້ນ? ໄປເຮັດເໝົາ ລາງເທື່ອກໍໄດ້ມື້ລະແສນໜຶ່ງນະ ເຮັດບໍ່ໄຫວ ຕັດຖ່ານ. ມື້ລະ 150,000 ວ່າອັນໄດ້ຫຼາຍກະ. ສູງສຸດບໍ່ເກີນ 150,000 ເນາະ ຖ້າໄດ້ຫຼາຍເນາະ. ແມ່ນ. ຕັດຖ່ານ. ຕັດຖ່ານ. ໃສ່ກະສອບບໍ່ ຫຼືວ່າແນວໃດ? ເຂົາໃສ່ກະສອບ ເຂົາເກັບແລ້ວເຂົາໃສ່ກະສອບ ເຂົາໃຫ້ສອບ 10 ພັນ. ຄົນຫຼາຍບໍ່ເຮັດຢູ່ນີ້? ກໍບໍ່ຫຼາຍປານໃດ ດຽວນີ້ເຂົາເຮັດນາເດ້. ປະມານຈັກຄົນ? ຫວ່າງ 10 20 ຄົນນີ້ແຫຼະ. ຫາກດຽວນີ້ບໍ່ມີ ດຽວນີ້. ເພິ່ນໃຫ້ຄົນນອກເຂົ້າໄປຢູ່ບໍ່? ຄືຂ້ອຍແນວນີ້ ຊິເຂົ້າໄປຖ່າຍເບິ່ງເຈົ້າເຮັດວຽກ ເພິ່ນກໍໃຫ້ໄປຖ່າຍຢູ່ບໍ່? ຈັກແຫຼະ ຂ້ອຍກໍຍັງບໍ່ຮູ້ໂຕນີ້. ແບບຢາກໄປຕິດຕາມເບິ່ງຊີວິດຫັ້ນນະ ວ່າໄປເຮັດຈັ່ງໃດ ຫາເງິນແບບໃດຫັ້ນນະ. ໄປເຮັດກໍຕັດກໍໜ້າມຸມໜ້າເມົາແລ້ວແຕ່ລະມື້. ຕັດຖ່ານເຫັນເນາະ. ແລ້ວຢາກໄປເບິ່ງເນາະ ຊີວິດຫັ້ນນະ ແບບວ່າຄືຊິລຳບາກ ປິດໜ້າປິດຕາເລີຍເນາະ. ປິດໜ້າປິດຕາ. ເພາະວ່າຢ້ານອັນຝຸ່ນຢ້ານອາຍມັນເຂົ້າປາກເຂົ້າດັງເຮົາເນາະ. ບໍ່ເວົ້າແລ້ວຄວັນ. ເຕົາເຈົ້ານະບໍ່ໄດ້ຊື້ໃໝ່ບໍ່ເອື້ອຍ? ມັນຍັງຄືໝຸ່ນແຕກຢູ່ນີ້ ຈົນໄດ້ ເຕົາກໍໄດ້ຕິ ເຮັດງານກໍວ່າຊິຊື້ຢູ່ໄດ້ ຫາກບໍ່ໄດ້ຊື້ແຕ່ລະມື້. ຈົນເອົາ ໄປສັ່ງພີ່ນ້ອງເອີຍ ຈົນເອົາລວດມາມັດໄວ້ ມັນຊິໄປແຫຼະ ໄວ້ແລ້ວ ມັນຢາກໄປເດ້ ຫາກຈ່ອງມັນໄວ້ ດຶງມັນໄວ້ ເອີ ມັດ ຄັນເອົາຫວດເບິ່ງກົ້ນຮູປຶ້ງໆ ນີ້ໜຶ້ງເຂົ້າໄດ້ ໜຶ້ງເຂົ້າ ມັນໄຟມັນອັນດັງຟືນໄດ້ຊະ ມັນລວກບາດນັ້ນໄໝ້. ຫ້ອງກໍບໍ່ໄດ້ຂັນເມື່ອຍ ຂໍອະນຸຍາດເບິ່ງເດີ ຖ່າຍເບິ່ງຂ້າງໃນເນາະ. ແບບນັ້ນແຫຼະ. ຖ່າຍໄດ້ຕິແບບນີ້ເນາະ. ໄດ້. ໂອ້ຍ ພີ່ນ້ອງເອີຍເນາະ ລາວວ່າສຸດໆ ໄຟໄດ້ສະໃຊ້ນຳໃຜ? ຕໍ່ມາແຕ່ເຮືອນເພິ່ນນັ້ນແຫຼະ. ກໍເສຍໄຟນຳເພິ່ນຄູ່ເດືອນ ແບ່ງກັນເສຍ. ຊີວິດເນາະ ອັນນີ້ກໍດີ ລາວກໍຢູ່ໄປຕາມມີຕາມເກີດເນາະ ຢູ່ກັນໄປແບບວ່າເຮົາບໍ່ມີ ເຮົາບໍ່ມີເສົາຫຼັກເນາະ ເຮົາບໍ່ມີຜູ້ນຳເນາະ ບໍ່ມີເສົາຫຼັກເນາະ. ບັດສັງກະສີຢູ່ຫາກະປ່ອງກຶ່ງປຶ້ງຢູ່ ພີ່ນ້ອງເອີຍ ຫັ້ນເດ້ນະ. ກົກມ່ວງທັບມັນອັນນະ ບັກກົກມ່ວງ. ແຕ່ເຫິງບໍ່ເອື້ອຍ ແຕ່ເຫິງບໍ່? ແຕ່ຕົ້ນມ່ວງຕົວນະບໍ່? ແມ່ນ ບັກຕົວນັ້ນ ທັບຈີ. ແລ້ວກໍບໍ່ໄດ້ປ່ຽນໄດ້ຫຍັງເລີຍ. ບໍ່ໄດ້ປ່ຽນ. ບໍ່ມີເງິນບໍ່ ຫຼືວ່າຈັ່ງໃດ? ກໍບໍ່ພໍໄດ້ຊື້. ຫຼືວ່າບໍ່ມີຜູ້ເຮັດໃຫ້? ກໍເງິນກໍບໍ່ມີປານໃດແຫຼະ. ເຮັດງານ. ເຂົ້ານ້ຳຊຳປາເດ້ສະ ໄດ້ຊື້ຢູ່ບໍ່? ຊື້ແຫຼະ ກໍເຮັດນາປີກາຍນີ້ຫາກມັນເບິດແລ້ວ ດຽວນີ້ສອບສຸດທ້າຍແລ້ວ. ມັນບໍ່ໄດ້ຫຼາຍເດ້ ມັນຫຼາຍຄົນເຮັດ ນາກໍບໍ່ຫຼາຍ. ຄືແບ່ງກັນເນາະ. ແບ່ງກັນ. ໄດ້ຜູ້ຈັກສອບ? ໄດ້ຜູ້ລະ 13 ສອບ. ຜູ້ລະ 13 ເຈົ້າກໍກິນສອງຄົນສາມຄົນເນາະ ທັງລູກເນາະ. ແມ່ນ. ໂອ້ ເຫຼືອສອບສຸດທ້າຍບາດນີ້. ເຫຼືອສອບສຸດທ້າຍ. ສອບເຂົ້າສານບໍ່ ຫຼືສອບເຂົ້າເປືອກ? ສອບເຂົ້າເປືອກ. ກໍຊິໄດ້ຊື້ກິນ. ກໍຊິໄດ້ຊື້ແລ້ວວ່າ. ເມື່ອຍຢູ່ບໍ່ເຈົ້ານະ? ເປັນຫົວລ້ຽວຫົວແຮງຂອງຄອບຄົວ. ຢາກມີຜູ້ນຳຄອບຄົວຢູ່ບໍ່ເອີຍ? ເອົ້າ ຊິຖາມຕົງໆຊະ ຢາກມີເສົາຫຼັກ ຜູ້ເປັນຫຼັກເປັນແຫຼ່ງ ພາເຮົາເຮັດເຮົາສ້າງ ເຮົາຊອກເຮົາຫາຢູ່ບໍ່? ຈັກແຫຼະ ມັນກະເຫັນເຂົາເອົາໂລດ ຈັກມັນເປັນແນວໃດຫັ້ນນະ. ມັນບໍ່ຄືບໍ່? ມັນຄືບໍ່ຄືປານໃດ. ເປັນແນວໃດເອື້ອຍ ເຂົາເອົາ? ເຫັນເຂົາເອົາ ບາງທີເຈົ້າກໍຄິດ ບາງທີເຈົ້າກໍຄິດວ່າ ກໍເລີຍບໍ່ອັນນັ້ນ. ໃຫ້ເຈົ້າຄິດວ່າບຸນວາສະໜາເຂົາເດີ ໃຫ້ເຈົ້າຄິດເດີ. ວາສະໜາເຂົາກັບວາສະໜາເຈົ້າບາງທີມັນບໍ່ຄືກັນໃດ໋. ເອີ ກໍບາງທີກໍບໍ່ຄືຢູ່ ເນາະ. ບາງທີເຈົ້າເອົາໄປບັດໄດ້ດີກວ່າເຂົາກໍມີ ຫຼືວ່າຊິໄປແຍ່ກວ່າເຂົາອີກກໍມີຫັ້ນນະ ມັນກໍແລ້ວແຕ່ວາສະໜາຂອງເຈົ້າ. ບໍ່ໄດ້ມີໃຜບໍ່ດຽວນີ້? ບໍ່. ໃນຈິດໃນໃຈນີ້ບໍ່ໄດ້ລົມໃຜ ບໍ່ໄດ້ຄຸຍໃຜ? ບໍ່ໄດ້ລົມໃຜຈັກເທື່ອ. ບໍ່ໄດ້ແອບມັກຜູ້ໃດບໍ່ເອື້ອຍ? ບໍ່. ບໍ່ເນາະ. ແອບມັກຄືວ່າເຖົ້າປານນີ້ແຫຼະ ຄິດວ່າເຖົ້າປານນີ້ແຫຼະ ກໍຊິບໍ່ຄິດຫັ້ນນະ ກໍຊິຢູ່ໄປນຳລູກວ່າຊີ້. ຢູ່ໄປເນາະ. ຄັນມີຜູ້ມາມັກມາຮັກເຮົາໄດ້ຊິເອົາບໍ່? ເອົ້າ ກໍຖາມຕົງໆເດ້ນີ້. ຈັກແລ້ວ. ມີຜູ້ມາມັກມາຮັກແລ້ວກໍຢາກເວົ້າຢາກລົມກັບເຈົ້ານີ້ນະ ແບບເຂົາເຂົ້າມາຈີບເຈົ້ານີ້ ຄົນທີ່ວ່າເຂົາບໍ່ລັງກຽດເຈົ້າຫັ້ນນະ. ບໍ່ລັງກຽດແນວໃດ? ໜຶ່ງມາເຈົ້າທຸກຍາກ ສອງມາກໍຄືແບບເປັນແມ່ຮ້າງລູກສອງແບບນີ້ນະ. ຈັກ. ເຈົ້າຊິເອົາເຂົາບໍ່? ເຈົ້າຊິຄຸຍກັບເຂົາຢູ່ບໍ່? ປານໃດ. ເຈົ້າຊິຄຸຍຢູ່ບໍ່? ຢາກຄຸຍຢູ່ບໍ່? ຄິດວ່າຢາກລອງເບິ່ງບໍ່ ຫຼືວ່າຈັ່ງໃດ? ບໍ່ຢາກລອງປານໃດເດ້. ບໍ່ຢາກລອງປານໃດ. ບໍ່ຢາກລອງປານໃດ. ມັນເປັນແນວໃດເອື້ອຍດວງໃຈ? ຈັກແຫຼະ ມັນຄິດໃນໃຈ ມັນຄືເຫັນເຂົາ ເຫັນເຂົາເປັນແນວໃດ? ເຈົ້າເວົ້າເບິ່ງດູ. ເຂົາຄືວ່າມັນ ເຂົາຕົບເຂົາຕີກັນບໍ່ ຫຼືວ່າຈັ່ງໃດ? ບາງເທື່ອພັດປະຮ້າງກັນໄປຊີ້ນະ. ອໍ ເອົາກັນໄປແຫຼະ ຢູ່ນຳກັນບໍ່ດົນ ບໍ່ເປັນຫຼັກເປັນແຫຼ່ງ ແລ້ວມີແຕ່ເລີກແຕ່ລາກັນແບບນີ້ບໍ່? ກໍເລີຍຄິດເປັນຕາຊັງ. ເອີ ຄິດເປັນຕາຊັງ. ເອີ ຢູ່ຜູ້ດຽວມັນບໍ່ເຫງົາບໍ່? ບໍ່ມີໝູ່ປາກໝູ່ເວົ້າ ບໍ່ມີຜູ້ຄິດຜູ້ຫາ. ທຳມະດາເດ້. ຄືວ່າແຫຼະ ເຈົ້າກໍຢູ່ມາຜູ້ດຽວກໍຫຼາຍປີແລ້ວເນາະ. ຫຼາຍ. ມັນອາດຈະຊິນຕົງນັ້ນຫັ້ນນະ 14 15 ປີ ພີ່ນ້ອງເອີຍ. ເຮັດແນວໃດສາ ເຈົ້າເວົ້າແນວນີ້ ຖ້າເກີດວ່າມີແບບຜູ້ບ່າວແນວນີ້ ຝັ່ງໄທ ຫຼືວ່າໜຸ່ມລາວຢູ່ຕ່າງປະເທດແນວນີ້ ເພິ່ນເຫັນຄລິບເຈົ້າແລ້ວ ເພິ່ນຢາກເວົ້າຢາກຄຸຍນຳຫັ້ນເດສາ ເຮັດແນວໃດສາ? ຊິໃຫ້ເພິ່ນເວົ້ານຳຢູ່ບໍ່? ເຈົ້າກໍຊິບໍ່ຢາກເວົ້ານຳເພິ່ນແດ່ບໍ່? ຈັກແລ້ວ. ຈັກແລ້ວ. ຈັກແລ້ວເດ້. ກໍໄດ້ວ່າ ເອີ ຢາກລອງເວົ້າເບິ່ງ ເທື່ອວ່າເວົ້າຖືກຂໍ້ກັນ ໃຈຕົງກັນແບບນີ້ຫັ້ນນະ. ບໍ່ເຄີຍເນາະ. ບໍ່ເຄີຍ. ໜຶ່ງມາລາວບໍ່ເຄີຍ ພີ່ນ້ອງເອີຍ. ລາວກໍຍັງຊິບໍ່ເຂົ້າໃຈແດ່. ແຕ່ເກີດມາກັບຜູ້ດຽວນັ້ນຜົວຢູ່ ບໍ່ເຄີຍລົມບ່າວລົມຫຍັງແຕ່ກີ້. ໂດຍ ຊີວິດນີ້ຊິມີຜົວຜູ້ດຽວນະບໍ່? ເບິດດວງໃຈ. ຈັກແລ້ວ. ເອົ້າ ເຈົ້າກະ ຜົວເຈົ້ານະເມຍໃໝ່ແລ້ວບໍ່ ຫຼືວ່າແນວໃດ? ມີຄອບຄົວໃໝ່ແລ້ວ? ມີແລ້ວລະວະ. ເດ້ ເຂົາກໍຍັງມີໃໝ່ ເຈົ້າຄືບໍ່ມີໃໝ່? ເຈົ້າຄືບໍ່ລອງແບບວ່າເປີດໃຈເປີດໂອກາດໃຫ້ເຈົ້າຂອງ? ຈັກແລ້ວ ເຮົາ ເຈົ້າບໍ່ລອງບໍ່? ຖ້າເກີດວ່າມີຄົນທີ່ວ່າເຂົາຊິກຸ້ມຊິຫຸ້ມເຮົາຫັ້ນນະ ບາງທີຊີວິດການເປັນຢູ່ເຈົ້າອາດຈະດີຂຶ້ນກວ່ານີ້ເດ້ ບ່ອນຢູ່ບ່ອນເຊົາ ເຮືອນຊານລານແປ້ນ ເວົ້າອະນາຄົດຄົນບໍ່ແນ່ໄດ໋ດວງໃຈ. ແຂ່ງເຮືອແຂ່ງພາຍເຂົາມັນແຂ່ງໄດ້ ເຂົາວ່າ ແຂ່ງບຸນວາສະໜາແຂ່ງບໍ່ໄດ້ເດ້. ແມ່ນຢູ່. ເຈົ້າກະພໍໜ້າພໍຕານະ ບໍ່ແມ່ນວ່າຄົນຂີ້ເລກຂີ້ລ້າຍ ພີ່ນ້ອງເອີຍ ລາວກະເນາະ ແຕ່ວ່າເພິ່ນວ່າ ອາດແຕ່ເກີດມາກໍມີຜົວຜູ້ດຽວຫັ້ນແຫຼະວ່າຊັ້ນ. ບໍ່ເຄີຍລົມໃຜ ບໍ່ເຄີຍຈີບໃຜ ແລ້ວກໍບໍ່ເຄີຍມີໃຜມາເວົ້ານຳ ເຍາະໆແຍະໆ ແມ່ນບໍ່? ບໍ່ເຄີຍ. ເຈົ້າກໍມັກອອກແບບວ່າໄປຫຼິ້ນໄປຫົວຢູ່ບໍ່? ແບບວ່າມີການມີງານນຳບ້ານນຳເມືອງ? ບໍ່ໄດ້ສູ່ໄປເດ້ ຢູ່ເຮືອນ. ເປັນຄົນບໍ່ມັກຫຼິ້ນມັກກິນເນາະ? ແມ່ນ. ບໍ່ມັກຫຼິ້ນມັກກິນ ບໍ່ມັກມ່ວນມັກທ່ຽວຫັ້ນແຫຼະພີ່ນ້ອງເອີຍ. ລາວກໍອາຍຸລາວກໍ 44 ແລ້ວວ່າຊັ້ນ ຊິຮອດ 50 ແຫຼະ. ເພາະວ່າຫາຄົນລຸ້ນດຽວກັນນີ້ຍາກເນາະ. ແມ່ນ. ຍາກເດ້ ອາຍຸກໍຫຼາຍເລີຍ ແລ້ວຫາຄົນລຸ້ນລາວຄາວດຽວກັບເຈົ້າ ຊິມາແບບ ຊິມາເວົ້າມາຄຸຍຫັ້ນນະ ແບບຊິມາລົມມາຫຍອກເຈົ້ານີ້ບໍ່ມີເດ້. ເພາະເພິ່ນແຮ່ງຫາສາວນ້ອຍ. ຄົນກໍດີ ຄົນເຖົ້າແລ້ວເຂົາບໍ່ສົນໃຈແລ້ວ. ບໍ່ ຜູ້ເຖົ້າບ້ານເຮົາສ່ວນມາກຊິແລ່ນໃສ່ຜູ້ສາວສ່ຳນ້ອຍຫັ້ນແຫຼະ. ເຂົາບໍ່ເອົາແລ່ນໃສ່ເດ້ ຄົນລຸ້ນລາວຄາວດຽວກັນ. ແຕ່ວ່າຕ່າງປະເທດນີ້ ເພິ່ນຢາກໄດ້ແຕ່ຜູ້ຫຼັກຜູ້ໃຫຍ່ເດ້ ທີ່ວ່າຊິເປັນແມ່ເຮືອນແມ່ຊານແນວນີ້ນະ ແບບມີຄວາມເປັນຜູ້ໃຫຍ່ ມີຄວາມຮັບຜິດຊອບ ມີຄວາມເປັນຜູ້ນຳ ແລະກໍເຊື່ອຖືໄດ້ ບໍ່ເຈົ້າຊູ້ຫັ້ນນະ ບໍ່ເຈົ້າຊູ້ ບໍ່ໂລເລ. ກໍມັກແບບວ່າຄົນຈິງໃຈ. ຈະເຂົ້າໃຈຄຳວ່າຄົນຈິງໃຈບໍ່ ເອື້ອຍດວງໃຈ? ເຂົ້າໃຈຢູ່. ເຂົ້າໃຈເນາະ ແບບບໍ່ມີຜູ້ບ່າວຜູ້ສາວຫຼາຍຄົນຫັ້ນນະ ແບບນີ້ນະ ແບບຮັກດຽວໃຈດຽວຫັ້ນນະ ແບບນີ້. ເຈົ້າເຂົ້າໃຈຄວາມໝາຍຄຳວ່າເປີດໃຈຢູ່ບໍ່ ເອື້ອຍດວງໃຈ? ເຂົ້າໃຈ ຫົວນຳລາວນະ. ຕຽມເດີ ໄປເດີ ເປີດໃຈຢ່າເດີ ຈະຕຽມໂລດ. ຕຽມວ່າ ຕຽມໄວ້ເອື້ອຍເພິ່ນ. ເອື້ອຍບໍ່ຫະ? ນ້ອງໃພ້ເດ້. ເອົາ ນ້ອງໃພ້ ເອື້ອຍເພິ່ນໄປແລ້ວກິນ. ຕຽມໂລດ ຂ້ອຍຈະໄປເປີດໃຈເຈົ້າ. ເປີດໃຈບໍ່ຍາກດອກ ອັນນັ້ນຕິ. ນ້ຳໃນເດ້ ສະໄປໃຊ້ໃນໃສ? ຍັງໃຊ້ນຳແມ່ບໍ່? ໃຊ້ໃນນີ້ແຫຼະ ສ້າງອັນດຽວກັນນັ້ນແຫຼະ. ກຸ້ມຢູ່ບໍ່ນ້ຳນີ້ກໍດີ? ກຸ້ມ. ເຈົ້າຫຼິ້ນອີ່ຫຍັງແດ່ ໂທລະສັບເຈົ້າ? ມີແຕ່ເບີໂທຢ່າງດຽວບໍ່? ມີແຕ່ເຟສນັ້ນແຫຼະ. ຫຼິ້ນເຟສຄືກັນບໍ່? ແມ່ນ. ອໍ ມີເຟສມີລາຍ ລາຍກໍຫຼິ້ນບໍ່? ບໍ່. ຫຼິ້ນແຕ່ເຟສເນາະ? ແຕ່ເຟສ. ເຟສກັບເບີໂທເນາະ? ແມ່ນ. ເບີໂທນີ້ໂທມານີ້ຕິດຕະຫຼອດແມ່ນບໍ່? ຕິດຕະຫຼອດ. ມື້ນັ້ນຂ້ອຍໂທມາປະມານ 9 ໂມງປາຍ ເຈົ້ານອນບໍ່? ນອນແຫຼະ. ຂ້ອຍລອງໂທມາເບິ່ງ ໂອ້ ລາວຊິດ່າແລ້ວວ່າເດິກປານນີ້ໂທມາແລ້ວ. ຂ້ອຍລອງໂທມາ ໂທມາກ່ອນນັ້ນ ນັ້ນເຮັດວຽກມັນບໍ່ໄດ້ຍິນ. ໂທມາວ່າເພິ່ນຊິຮັບບໍ່ ເພິ່ນນອນ ພີ່ນ້ອງເອີຍ. ແຕ່ລະມື້ນອນຈັກໂມງ ເອື້ອຍດວງໃຈ? 8 ໂມງ 9 ໂມງ. 8 ໂມງກໍນອນ. 8 ໂມງແລ້ວນອນ. ແມ່ນ. ຕື່ນໄດ້ຈັກໂມງແຕ່ລະມື້ນະ? ກໍ 5 ໂມງເຄິ່ງລາງເທື່ອ. ປົກກະຕິຈະໄປເຮັດວຽກຈັກໂມງ? ກໍ 7 ໂມງນີ້ແຫຼະໄປ. ເພາະມັນເປັນງານເຮົາເໝົາເນາະ. ແມ່ນ. ເຮົາ ໄປຊ່ວຍກໍບໍ່ໄດ້ຫຼາຍ. ແມ່ນ ເຮົາເຮັດແຕ່ເຊົ້າ ເຮັດຫຼາຍກໍໄດ້ຫຼາຍແບບນີ້ເນາະ. ແມ່ນ. ໂອ້ ຕົວເຮືອນນ້ອງສາວເພິ່ນວ່າຊັ້ນພີ່ນ້ອງ. ເຈົ້າກໍບໍ່ຢາກໄດ້ຄືເຂົາບໍ່ ເອື້ອຍດວງໃຈ? ຢາກໄດ້ຢູ່. ຫາກກຳລັງເຮົາບໍ່ເຖິງເນາະ. ກຳລັງເຮົາ ເພິ່ນນີ້ໄປຫາເງິນຢູ່ໃສສະ ຄືໄດ້ເຮືອນ? ຜົວເພິ່ນເຮັດໂຮງງານນ້ຳຕານ. ໂອ້ ເມຍເດ້ສະເຮັດຫຍັງ? ເມຍບໍ່ໄດ້ເຮັດຫຍັງ. ເພິ່ນເຮັດຫຼາຍປີແລ້ວເດ້ ເພິ່ນໄດ້ຫຼາຍແລ້ວ. ໂດຍ ອັນນີ້ຄືແບບເງິນຫາຢູ່ບ້ານເຮົາເນາະ ເຮັດຢູ່ໂຮງງານນ້ຳຕານເນາະ. ແມ່ນ. ແລ້ວຕັ້ງເສົາຂຶ້ນນີ້ຈັກປີແລ້ວ? ຈັກໄດ້ຈັກປີແລ້ວ ທີ່ວ່າ 2-3 ປີແລ້ວ. ໂອ້ ໂຮງງານນ້ຳຕານມັນກະ ຖ້າໄລ່ສະເລ່ຍແລ້ວກະ ໂອ້ ເງິນເດືອນນີ້ ບາງຄົນກໍຊິໄດ້ສ່ຳໄປໄທພີ່ນ້ອງເອີຍ ແຕ່ວ່າໜ້ອຍນັກຫັ້ນນະ ນອກຈາກຜູ້ແບບວ່າຕຳແໜ່ງງານດີໆຫັ້ນນະ. ຖ້າວ່າໄປໄທນີ້ກໍໜ້າຊິເງິນເດືອນສູງກວ່າຫັ້ນນະ. ເຈົ້າກໍເຄີຍໄປໄທຢູ່ບໍ່? ບໍ່ເຄີຍ. ມີພາສະປອດຢູ່ນີ້? ບໍ່ມີ. ບໍ່ມີ. ຢາກໄປຢູ່ໄທຢູ່ບໍ່? ຢາກໄປຢູ່ບໍ່ ດວງໃຈ? ບໍ່ຄິດຢາກໄປໄທ ໄທ. ແມ່ນແຫຼະ ຄົນເຮົາບໍ່ເຄີຍໄປທາງໃດເນາະ. ໜຶ່ງມາເຈົ້າບໍ່ເຄີຍອອກຈາກບ້ານຫັ້ນນະ. ຈັກບໍ່ຢາກໄປ. ເຈົ້າບໍ່ເຄີຍໄປເຄີຍມາທາງໃດ ແລ້ວເຈົ້າບໍ່ຢາກໄປທາງໃດ? ເຮົາບໍ່ເຄີຍເຫັນເດ້ ກະຊິຢ້ານແດ່ກະປານນັ້ນ. ເອົາງ່າຍໆຊະ ຢູ່ບ້ານເຮົານີ້ ເມືອງລາວນີ້ ເຈົ້າໄປໄກທີ່ສຸດນີ້ໄປຮອດໃສ? ທາງນີ້ຮອດປາກເຊ ປາກເຊໃຕ້. ໂອ້ ລົງປາກເຊ. ທາງເໜືອເດ້ຊະ? ທາງເໜືອຮອດແຕ່ທ່າແຂກ. ອໍ ໄກສຸດໄປຮອດທ່າແຂກເນາະ. ວຽງນີ້ບໍ່ທັນໄດ້ຂຶ້ນໄປຈັກເທື່ອ? ບໍ່ເຄີຍໄປ. ບໍ່ທັນໄດ້ເຄີຍໄປວຽງຈັກເທື່ອພີ່ນ້ອງເອີຍ ລາວວ່າ. ສົມມຸດເດີ ມີຜູ້ບ່າວຊະຢູ່ເມການີ້ ຫຼືວ່າຝັ່ງໄທນັ້ນນີ້ເດີ ເອື້ອຍດວງໃຈ ເຈົ້າຟັງໄດ໋ ເພິ່ນຢາກຂໍເຟສເຈົ້ານີ້ນາ ຊິໃຫ້ຢູ່ບໍ່? ເພິ່ນຢາກໄດ້ເຟສເຈົ້ານີ້ນາ ຢາກໂທມາຫຼິ້ນມາຄຸຍນຳ ຊິໃຫ້ຢູ່ບໍ່? ໃຫ້ໂລດນະ ໃຫ້ໂລດນະ ແຕ່ພຸ້ນນະ ໂອ້ຍ. ໃຫ້ຢູ່ບໍ່? ນ້ອງໃພ້ຄືວ່າໃຫ້ໂລດ ໃຫ້ໂລດວ່າຊັ້ນ. ອ້າວ ເຫັນລາວບໍ່ມີຜົວເນາະ. ຫັ້ນແຫຼະ ບັດຜູ້ປ້າບັດຍັງແບບກ້າໆກົວໆຢູ່ຫັ້ນນະ. ບໍ່ເຄີຍຈັກເທື່ອ. ແບບລາວບໍ່ໝັ້ນໃຈເດ້ ລາວບໍ່ເຄີຍ. ຈັກຊິໃຫ້ບໍ່ໃຫ້ດີລາວວ່າ. ກະລອງເບິ່ງເນາະ ວ່າເຂົາຊິມາຄຸຍກັບເຮົາແບບໃດເນາະ. ລອງເບິ່ງຈັກຄັ້ງໜຶ່ງເນາະ. ຄັນເພິ່ນໃຫ້ກະໃຫ້ໄປ. ເອົາ ບາງທີບັດ ຖ້າເກີດວ່າຖືກສາຍໜິ່ງສາຍແໜນເຈົ້າເດຊະ ຢູ່ທາງໄກແນວນີ້ເດ ເຂົາມາຫຼິ້ນມາຫາ ຫຼືວ່າເຂົາມາດູແລມາຊັບພອດເຈົ້າ ໃຫ້ການຊ່ວຍເຫຼືອເຈົ້າເດຊະ ບໍ່ເອົາບໍ່ແບບນັ້ນ ບໍ່ມັກບໍ່? ຊີວິດກະຊິດີຂຶ້ນ. ຊີວິດກະຊິດີຂຶ້ນ. ຄັນຊ່ວຍເຫຼືອກະມັກຢູ່ດອກເນາະ ໄດ້ບາດນີ້. ຊ່ວຍເຫຼືອກະ ຖ້າເປັນໜຸ່ມໃຫຍ່ ຫຼືວ່າເປັນຜູ້ບ່າວໂສດນີ້ ບາງທີເຂົາກໍຊ່ວຍເຫຼືອດ້ວຍຄວາມສະເໜ່ຫາ ຊ່ວຍດ້ວຍຄວາມຮັກຄວາມເມດຕາເຮົານະ. ບາງຄົນເຂົາກໍຢາກໄດ້ເຮົາເປັນຊູ້ເປັນແຟນໄດ໋ ດວງໃຈ ຊິໄດ້ເຮົາເປັນລູກເປັນເມຍຫັ້ນນະ. ຄັນເພິ່ນຊ່ອຍໄປຫຼາຍ ເພິ່ນກໍຢາກໄດ້ໄດ໋ ເຈົ້າເຊື່ອບໍ່? ແມ່ນ. ຄົນເຮົາທຸກຄົນນະ ລົງທຶນເຂົາກໍຫວັງກຳໄລເດ້. ລົງທຶນນະຫວັງກຳໄລ. ລົງໝາກຫົວໃຈກໍຫວັງຢາກໄດ້ຜູ້ແຊກຜູ້ສາວຫັ້ນແຫຼະ ຢາກໄດ້ເປັນລູກເປັນເມຍ ແນວນັ້ນເດ້. ແມ່ນບໍ່ຂ້ອຍເວົ້າ? ແມ່ນແຫຼະ. ມັນເປັນແນວນັ້ນ. ຄັນເຮົາ ເຂົາຊ່ອຍໄປຫຼາຍ ເຂົາກະຢາກໄດ້ເຮົາເນາະເອື້ອຍ. ເປັນແນວນັ້ນ. ກະລອງເບິ່ງເນາະ ລອງໃຫ້ເຟສເຂົາເບິ່ງເນາະ. ຈະເກີດວັນຫຍັງຢູ່ດວງໃຈ? ຮະ? ເຈົ້າເກີດວັນຫຍັງ ວັນເກີດເຈົ້າ? ວັນນັ້ນ ວັນພະຫັດ. ເກີດມື້ນີ້ບໍ່? ມື້ນີ້ວັນພະຫັດ. ແມ່ນແຫຼະ. ກະຫຼັງຈາກທີ່ຈົບຄລິບນີ້ ເພິ່ນກະຊິໄປເຮັດວຽກອີກແລ້ວພີ່ນ້ອງເອີຍ ວ່າຊັ້ນ. ເຮັດວຽກຕໍ່ອີກ. ຍັງຊິໄປເຮັດວຽກ ໃຄແຕ່ວ່າບ່ອນເຮັດວຽກນີ້ບໍ່ໄກເຮົາໃດເນາະ. ມາຜູ້ດຽວ. ໃຊ່ໄງ. ແມ່ນ ມື້ນີ້ຂ້ອຍມາຜູ້ດຽວ ບ່າວລາວພາເພີນເດີ. ເຄີຍເບິ່ງຢູ່ຄລິບເຈົ້າ. ແມ່ນຊະບໍ່? ແມ່ນ. ເຫັນບໍ່? ເຫັນ. ຄລິບບ່າວຕຽງ ຄລິບເຈົ້າ ບ່າວລາວພາເພີນ ຄລິບເນາະ ສາວບຸນເຄີຍເບິ່ງ. ເຮົາກໍຊິໄດ້ລົບກວນທາງເອື້ອຍເພິ່ນສ່ຳນີ້ກ່ອນພີ່ນ້ອງເອີຍເນາະ. ຖ້າເກີດຜູ້ໃດເຂົ້າເບິ່ງມາຊົມເດີ ຢາກຊັບພອດຊ່ວຍເຫຼືອເນາະ ຫຼືວ່າເມດຕາເພິ່ນ ສົງສານ ຢາກເວົ້າ ຢາກຄຸຍ ຢາກລົມ ກະທັກມາພີ່ນ້ອງເອີຍເນາະ. ກະຊິເອົາເບີໃຫ້ ແລ້ວກະເອົາເຟສເພິ່ນໃຫ້ເນາະ. ສ່ວນວ່າລາວຊິລົມຊິຄຸຍນຳຈັ່ງໃດກະຂຶ້ນຢູ່ກັບເພິ່ນສອງຄົນດອກ ອັນນັ້ນກະດີ. ເຈົ້າຊິກ້າຄຸຍນຳເພິ່ນຢູ່ບໍ່? ສົມມຸດວ່າ ສະບາຍດີຄັບ ສະຫວັດດີຄັບ ເອົາເພິ່ນທັກມາຈີບເດ້ ບາງທີຜູ້ບ່າວເຂົາຈີບ ສະຫວັດດີຄັບ ຄົນສວຍ ເຂົາວ່າແນວນີ້ເນາະ. ຄົນສວຍຕິ ຕື່ນສວຍຈະຄືຢູ່ນະເຮົາ. ຄົນຕື່ນສວຍ. ບໍ່ຕ້ອງອັນນັ້ນເດີ ດີບໍ່ດີນີ້ ອາດຊິມີຢູທູບນີ້ເຂົ້າມາສຳພາດເຈົ້າ ມັນກະຊິທະຍອຍເຂົ້າມາຕະຫຼອດໄດ໋. ເຂົາກະຊິສຳພາດແຕກຕ່າງກັນໄປ ບາງຄົນກະໃຫ້ການຊ່ວຍເຫຼືອ ສຳພາດກ່ຽວກັບຄວາມທຸກຄວາມຍາກຄວາມລຳບາກ. ແຕ່ສຳລັບເຈົ້ານີ້ ຖ້າວ່າຈະເປີດໃຈ ຫຼືເປີດໂອກາດໃຫ້ເຈົ້າຂອງ ເພາະເຮົາເປັນຄົນໂສດເດ້ ບໍ່ມີໃຜຫັ້ນນະ. ມັນກະມີຄົນທີ່ວ່າຢາກມາເບິ່ງມາແຍງເຮົາ ຢາກມາເປັນເສົາຫຼັກໃຫ້ເຮົາຫັ້ນນະ ມີໃດ ເຊື່ອບໍ່? ຈັກແລ້ວ ຈັກແລ້ວ ລາວບໍ່ເຊື່ອພີ່ນ້ອງເອີຍ ລາວບໍ່ເຄີຍເນາະ. ຕາມນັ້ນແຫຼະພີ່ນ້ອງເອີຍເນາະ ຝາກກົດໄລກົດແຊກົດຕິດຕາມ ກະຢູ່ດີມີແຮງ ຮັກແພງແບ່ງປັນພີ່ນ້ອງເອີຍເນາະ. ມື້ນີ້ກິນເຂົ້າຫຍັງກັບຫຍັງ? ມື້ນີ້ເຂົ້າເຊົ້າກັບຫຍັງ? ທອດໄຂ່. ທອດໄຂ່. ໂດຍ. ບໍ່ໄດ້ກິນເຫັດກິນຫອນນຳເຂົາບໍ່? ຄືວ່າເຫັດອອກ. ບໍ່ໄດ້ໄປຫາ. ປານນີ້ກໍໄປເຫັດຮົ້ວ. ໂອ້ຍ ເຫັດລະໂງກອອກໄດ້ ເຫັດຮົ້ວໃນໃສນີ້? ຮົ້ວຢູ່ນາ. ກິນປູກິນປາ ກິນກົບກິນຂຽດ ໄດ້ກິນຢູ່ບໍ່? ກໍບໍ່ໄດ້ກິນແຫຼະ ຍາມໜ້ານີ້ນະ ບໍ່ວ່າຈະກິນແຕ່ທອດໄຂ່ນະ. ກໍບໍ່ໄດ້ໄປຫາ. ຫຼັກໆນີ້ຊິທອດໄຂ່ກັບຕົ້ມມາມ່ານະບໍ່? ແນວຊື້ກິນງ່າຍ ແບບນັ້ນແຫຼະ. ມີແຕ່ຊື້ກິນເນາະ ສ່ວນມາກເນາະ. ເພາະວ່າຄົນເຮັດວຽກເນາະ ບໍ່ມີເວລາໄປຫາ ໄປເຮັດວຽກ. ກິນອັນໃດກໍກິນໄປເນາະ. ແມ່ນ ພໍຢູ່ໄດ້ແຫຼະພໍເນາະ. ໂດຍ. ໂອເຄເດີພີ່ນ້ອງເດີເນາະ ຈັ່ງໃດກໍເປັນກຳລັງໃຈໃຫ້ ຖ້າເກີດວ່າຊິມີໜຸ່ມໆເນາະ ໜຸ່ມໃຫຍ່ຫັ້ນແຫຼະ ສົນອົກສົນໃຈເນາະ ທັກມາຈີມາຄຸຍ. ໜຸ່ມນ້ອຍກໍຢາກຄຸຍຢູ່ບໍ່? ບໍ່ຢາກຄຸຍແລ້ວເນາະ ເຮົາເຖົ້າແລ້ວ. ໜຸ່ມນ້ອຍກໍໄດ້. ແຕ່ເກົ່າເຫັນແບບ ຄົນແບບວ່າຜູ້ເຖົ້ານີ້ ເຂົາບັດມັກຜູ້ບ່າວສ່ຳນ້ອຍໃນນີ້ກໍມີໄດ໋ ເອື້ອຍດວງໃຈ. ເຮົາຄືມັກຜູ້ບ່າວສ່ຳນ້ອຍ ນະ. ຄືລາວນີ້ມັກຜູ້ບ່າວສ່ຳນ້ອຍ. ເຈົ້າເດ້ບໍ່ມັກບໍ່ຜູ້ບ່າວສ່ຳນ້ອຍ? ບໍ່. ມັກລຸ້ນໃຫຍ່ເລີຍເນາະ ຄັນມັກກັນເນາະ. ລຸ້ນໃຫຍ່ຫຼືວ່າລຸ້ນລາວຄາວດຽວກັນເນາະ. ແມ່ນ. ໂອເຄເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມ ຊິໄປອີ່ຫຼີເດີບາດນີ້ ຫຼືບາງທີຊິໄດ້ໄປເບິ່ງບ່ອນເຈົ້າເຮັດວຽກນຳໄດ໋. ແຕ່ວ່າບໍ່ຮູ້ວ່າເຈົ້າຂອງເຂົາຊິອະນຸຍາດໃຫ້ເຮົາຖ່າຍບໍ່ ແຄ່ນັ້ນນະພີ່ນ້ອງເອີຍ. ແຕ່ວ່າງານລາວມັນເປັນງານແບບວ່າງານອິດສະຫຼະຫັ້ນນະ ບໍ່ໜ້າຊິມີບັນຫາ. ບໍ່ເປັນຫຍັງດອກ. ເພາະວ່າເປັນງານເໝົາເນາະ. ເຈົ້າເຮັດໄວເຈົ້າກໍໄດ້ຫຼາຍ ຄັນເຈົ້າຊິໄປນັ່ງຫຼິ້ນຢູ່ຫັ້ນ ກໍບໍ່ໄດ້ຫັ້ນນະ ເພິ່ນກໍບໍ່ໄດ້ມາວ່າຫັ້ນນະ ປະມານນີ້ເນາະ. ສະບາຍດີ ສະບາຍດີ ສະບາຍດີ. ໂດຍ ຂໍໃຫ້ໄດ້ພໍ່ຂອງລູກໄວໆເດີ.